ຫຼັງຈາກທີ່ວ່ານອນເວັນຕື່ນຂຶ້ນມາເນາະ ຮູ້ສຶກວ່າຢາກກິນສົ້ມ ແນມຂຶ້ນໄປເຫັນໝາກຂາມຫຼາຍໆທຸກຄົນ. ໝາກຂາມກໍມີຕັ້ງແຕ່ຕ່ຳໆທຸກຄົນເອີຍ ກໍເລີຍວ່າປິດລົງມາ ຊິລອງໄປຕຳກິນເບິ່ງແລ້ວຫັ້ນນະ ຊິຕຳເຜັດໆນົວໆ ຢາກນຳກັນຢູ່ບໍ່ທຸກຄົນ? ໄປເດີ ໄປຕຳກິນນຳກັນ. ຍາມເວລາທີ່ວ່ານອນເວັນຍາມໃດຕື່ນຂຶ້ນມາ ຮູ້ສຶກຢາກກິນຕັ້ງແຕ່ສົ້ມທຸກຄົນເອີຍ ຜູ້ໃດທີ່ວ່າເປັນຄືກັນແດ່. ສຳລັບຕຳໝາກຂາມຂອງເຮົາມື້ນີ້ກໍຊິບໍ່ໄດ້ໃສ່ອີ່ຫຍັງຫຼາຍດອກເນາະທຸກຄົນ ໃສ່ໝາກພິກ ປາແດກ ແປ້ງນົວຫັ້ນແຫຼະ ແລ້ວກະສ່ວນນ້ຳຕານຫັ້ນໃສ່ຄືກັນເນາະ ແຕ່ວ່າບໍ່ໃສ່ຫຼາຍເນາະ ເພາະວ່າເປັນຄົນທີ່ວ່າບໍ່ມັກກິນຫວານປານໃດຫັ້ນນະ. ແລ້ວກະເວລາທີ່ວ່າຕຳສົ້ມໝາກຂາມແນວນີ້ຫັ້ນນະ ຈະບໍ່ມັກໃສ່ຫຼາຍເນາະທຸກຄົນເນາະ ເພາະວ່າມັນຈະບໍ່ແຊບຫັ້ນນະ. ແຕ່ສຳລັບຜູ້ໃດທີ່ວ່າບໍ່ມັກກິນສົ້ມຫຼາຍເກີນໄປຫັ້ນນະ ກໍເພີ່ມນ້ຳຕານລົງອີກໄດ້ເດີທຸກຄົນ. ບາດນີ້ຕຳໝາກຂາມຂອງເຮົາກໍສຳເລັດແລ້ວເນາະ ມາເດີ ມາກິນນຳກັນເດີທຸກຄົນເດີ. ລົດຊາດຂອງຕຳໝາກຂາມຂອງເຮົາກໍຈະເຜັດຈິດໃຈເລີຍແຫຼະທຸກຄົນເອີຍ ແຊບໆ. ເວົ້າໄປເວົ້າມາກໍຍັງຄິດຢາກຢູ່ເນາະ ຕອນທີ່ວ່າມາພາກສຽງນີ້ກໍຍັງຄິດນ້ຳລາຍແຕກ ຍັງຄິດຢາກຢູ່ເດ້ທຸກຄົນ ແຊບໆ ທັງສົ້ມທັງເຜັດຫັ້ນນະ. ກິນແລ້ວກໍເຖິງອົກເຖິງໃຈເນາະ ສຳລັບຂ້ອຍກໍແມ່ນສ່ວງນອນເລີຍແຫຼະທຸກຄົນເອີຍ. ລົດຊາດນີ້ແມ່ນສົ້ມຈິດໆເລີຍແຫຼະ ເວົ້າມາແລ້ວກໍສົ້ມປາກເຂັດແຂ້ວເນາະ. ຜູ້ໃດທີ່ວ່າຢາກນຳກໍຂໍໂທດຂໍອະໄພເດີທຸກຄົນເດີ ທີ່ວ່າເຮັດໃຫ້ຢາກນຳຫັ້ນນະ. ສຳລັບມື້ນີ້ແມ່ນກິນຄົນດຽວເນາະ ກິນຈົນເບິດເປັນຈານເລີຍໄດ໋ທຸກຄົນ. ກິນໃກ້ຊິເບິດກໍແຮງຮູ້ສຶກວ່າແຊບ ທັງແຊບທັງເຜັດຫັ້ນນະທຸກຄົນ. ກິນແລ້ວກໍແຮງບໍ່ຢາກປະຮອດບ່ວງ ທັງແຊບທັງເຜັດທັງນົວ. ຖ້າຜູ້ໃດທີ່ວ່າເລື່ອນມາເຫັນຄລິບວິດີໂອນີ້ ຢ່າລືມກົດໄລກົດແຊໃຫ້ແດ່ເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.